ອ້າວເນາະພີ່ນ້ອງ ຕອນນີ້ກໍມາພົບມາພໍ້ກັນຕອນສວຍໆ ພີ່ນ້ອງເນາະ. ກະນີ້ແຫຼະພີ່ນ້ອງເນາະ ເຂົ້າມາອັບເດດເຮືອນຊານບ້ານຊ່ອງທາງນ້ອງອາເບີຍເພິ່ນເນາະ. ກະ FC ເພິ່ນກະແນະນຳມາວ່າ ບ່າວນ້ອຍໄປອັບເດດເຮືອນຊານບ້ານຊ່ອງນ້ອງອາເບີຍແດ່ເດີ ເພິ່ນວ່າເນາະ. ມື້ນີ້ກະມາອັບເດດຕາມຄຳຂໍພີ່ນ້ອງເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີພີ່ນ້ອງ ສະບາຍດີຕອນສວຍໆເນາະ. ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທພີ່ນ້ອງເອີຍ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ບາດນີ້ ໂອ້ ມາເຮືອນໃຜເດ້ນີ້ເນາະ ມາເຮືອນໄອ້ແກ້ວບໍ່ ເຝົ້າບ້ານບໍ່ ຫຼືວ່າຈັ່ງໃດ? ແຕ່ວ່າເຮືອນໄອ້ແກ້ວກໍມິດພີ່ນ້ອງເອີຍ ມື້ນີ້ກໍເນາະ ບໍ່ເຫັນເລີຍພີ່ນ້ອງເອີຍ. ຈັ່ງໃດຊິເຂົ້າໄປເບິ່ງເຮືອນຊານບ້ານຊ່ອງທາງໄອ້ແກ້ວເພິ່ນກໍໄດ້ເນາະ. ໂອ້ ບັກແດງ ບັກດຳໄປໃສ? ຮະ ບັກດຳໄປໃສ? ບັກແດງອັນນີ້ ໝາແດງເອີ້ນແດງ ບໍ່ເຫັນໝໍດຳພີ່ນ້ອງເອີຍ ໝາດຳຈັກໄປທາງໃດ. ເປັນຈັ່ງໃດ ເຝົ້າເຮືອນບໍ່? ເຝົ້າບ້ານບໍ່? ຫຶ ເຝົ້າບ້ານເບີຍບໍ່? ເປັນເຕົາເນາະພີ່ນ້ອງ ເຕົານ້ອງອາເບີຍເພິ່ນ. ມາເບິ່ງເຕົາກ່ອນພີ່ນ້ອງເອີຍ ແຕ່ວ່າຜ້າປົກຄຸມໄວ້ເນາະ ຟືນຍັງມີຢູ່ເດ້ພີ່ນ້ອງ ຟືນຢູ່ນີ້ເນາະ. ແຕ່ວ່າຖ້າບໍ່ໄດ້ຈູດກໍອາດຊິເຮັດເປັນຟືນໄດ້ພີ່ນ້ອງເນາະ. ໂສ້ງເສື້ອພີ່ນ້ອງເນາະ ໂສ້ງເສື້ອຕາກໄວ້ ຕາກແດດຕາກຝົນກໍອາດຊິກອບໄດ້ພີ່ນ້ອງເນາະ. ໂສ້ງກໍຍັງໃຊ້ໄດ້ຢູ່ຕິນີ້ເນາະ. ແຕ່ວ່າເກັບໄວ້ນີ້ມັນກໍອາດຊິເປື່ອຍເນາະພີ່ນ້ອງເນາະ ຖືກແດດຖືກຝົນວ່າຊັ້ນຊະເນາະ. ດຽວຊິເກັບເຂົ້າໄປໄວ້ໃນຕູບພີ່ນ້ອງເນາະ ໄປໄວ້ໃນຕູບ ຕູບນ້ອງອາເບີຍເພິ່ນ ເພາະວ່າໂສ້ງເສື້ອພີ່ນ້ອງເນາະ ຄືສຳລັບບ່າວນ້ອຍເອງເນາະ ຖ້າໂສ້ງເສື້ອເກົ່າກໍຢ່າພີ່ນ້ອງເນາະ ບ່າວນ້ອຍຈະເກັບໄວ້ພີ່ນ້ອງເອີຍ ເກັບໄວ້ ເອົາໄວ້ ເກີບຂາດເກີບຫຍັງກະເນາະພີ່ນ້ອງ ກະໂສ້ງເສື້ອບໍ່ຄວນຈູດພີ່ນ້ອງເອີຍເນາະ. ເພາະວ່າມັນອາຍຄີງ ຄວັນຄີງ ຄວັນມື ຄວັນຕີນເຮົາແຫຼະພີ່ນ້ອງເນາະ ຢູ່ໃນໂສ້ງເສື້ອເຮົາພີ່ນ້ອງເອີຍ. ຄືບ່າວນ້ອຍຢູ່ບ້ານຢູ່ເຮືອນພີ່ນ້ອງເອີຍ ຖ້າໂສ້ງເສື້ອບ່າວນ້ອຍຈະເກັບໄວ້ເນາະພີ່ນ້ອງເນາະ ຖ້າວ່າມັນຂາດກໍເກັບໄວ້ ບໍ່ໃຫ້ຈູດວ່າຊັ້ນຊະ ເກັບໄວ້ໃສ່ກະເປົາ ທີ່ວ່າຕົວໃດຂາດກໍຍັດໃສ່ກະເປົາໄວ້ ແລ້ວກໍເອົາໄວ້ໃສ່ຍາມຈຳເປັນເນາະພີ່ນ້ອງ ຫຼືວ່າໃສ່ສິ່ງມັນຈຳເປັນນັ້ນແຫຼະ ໂສ້ງເສື້ອຂາດ. ແຕ່ວ່າຖ້າໃດບໍ່ຂາດກໍເກັບໄວ້ບ່ອນທີ່ວ່າເໝາະສົມເນາະ ເກັບກອງໄວ້ ໃສ່ກະເປົາກະສອບໄວ້. ນີ້ບ່າວນ້ອຍກໍຈະເກັບອັນໂສ້ງເສື້ອນ້ອງອາເບີຍເພິ່ນໄປເກັບໄວ້ຢູ່ໃນຕູບພຸ້ນແຫຼະ ຢູ່ໃນພຸ້ນແຫຼະພີ່ນ້ອງເນາະ. ໄປ ເຂົ້າໄປກັນເລີຍພີ່ນ້ອງເອີຍ ພີ່ນ້ອງເນາະ. ຝົນບໍ່ໄດ້ຕົກພີ່ນ້ອງເນາະ ເກັບໄວ້ນີ້ແຫຼະພີ່ນ້ອງເອີຍ ເອົາໄວ້ຮົ່ມໄວ້ເຢັນໄວ້ເນາະ. ເທົ່ານີ້ມີບໍ່? ໂອ້ ມີຢູ່ເດ້ພີ່ນ້ອງເນາະ ໂສ້ງເສື້ອກໍຍັງດີຢູ່ເດ້ພີ່ນ້ອງ ອັນນີ້ໂສ້ງນີ້ເນາະ ໃຊ້ໄດ້ຢູ່ເດ້ ໄວ້ໃສ່ບັດຍາມຈຳເປັນ ເອົາໄວ້ຢູ່ຮົ່ມພີ່ນ້ອງເນາະ ກອງໄວ້ຢູ່ຕູບນີ້ແຫຼະ. ໂອ້ ຂີ້ມອດຫຼາຍຂະໜາດພີ່ນ້ອງເນາະ ເຄື່ອງໃຊ້ລາວ ເຄື່ອງໃຊ້ ທາງນີ້ມີບໍ່? ໂອ້ ທາງນີ້ກໍມີຢູ່ ຍັງໃຊ້ໄດ້ຢູ່ເດ້ພີ່ນ້ອງເນາະ. ເສື້ອຍັງໜາເດ້ນີ້ ຍັງບໍ່ໄດ້ຂາດເນາະ ເກັບໄວ້ ບາງທີອັນ ສົມມຸດວ່າຊື່ໆ ພີ່ນ້ອງ ສົມມຸດວ່ານ້ອງອາເບີຍມາ ຜ້າໂສ້ງເສື້ອກໍອາດຊິໃຊ້ໄດ້ ເພາະວ່າມັນຢູ່ຮົ່ມຕະຫຼອດເດ້. ຖ້າວ່າຖືກແດດຖືກຝົນເນາະພີ່ນ້ອງ ມັນກໍຈະກອບຂາດໄວ ຄືຢູ່ເທິງພຸ້ນ ໃສ່ໄວ້ ເກັບກອງໄວ້ພີ່ນ້ອງເນາະ. ຢູ່ໃນນີ້ມີຫຍັງແດ່ ຢູ່ໃນນີ້ ປັກໄຟໃສ່ໃໝ່ແລ້ວ ເພາະວ່າຢູ່ນີ້ຢ້ານຝົນຮຳ ຝົນຮົ່ວເນາະພີ່ນ້ອງ. ເພິ່ນກໍອາດສົງໄສຊິຕິດກະດານຢູ່ເທິງພຸ້ນແຫຼະພີ່ນ້ອງເນາະ ຕິດກະດານໄຟຢູ່ເທິງ. ສາດ ໂອເຄ ສາດໄວ້ນີ້. ໂອ້ ແນວຕິດໜູໂຕນີ້ເນາະ ເອົາໄວ້ໄປຕິດໜູ. ເກືອ ເກືອ ປາແດກ ແປ້ງນົວ ພີ່ນ້ອງເນາະ. ຕູ້ກໍຍ້າຍໄປແລ້ວພີ່ນ້ອງເນາະ ຍ້າຍໄປໄວ້ຢູ່ໃນເຮືອນພຸ້ນແຫຼະ. ໄຂ່ ກາບໄຂ່. ຕັ້ງຫຼາຍໜ່ວຍຢູ່ເດ້ນີ້ເນາະ. ໂອເຄ ຖືວ່າໄຟທາງບ່າວບົວເພິ່ນກໍມາຈັດການແລ້ວເນາະ ພີ່ນ້ອງເນາະ. ເພິ່ນກໍຍ້າຍໄປບ່ອນໃນແດ່ ຈັກຢູ່ໃສແດ່ພີ່ນ້ອງ ໃສຢູ່ເທິງ ຈັກໜ່ອຍບ່າວນ້ອຍຊິຂຶ້ນໄປເບິ່ງເນາະ. ຢູ່ນີ້ມັນກະຢາກຊັອດເນາະ ພີ່ນ້ອງເນາະ. ຖ້າເຮົາປະໄວ້ນີ້ ບາງທີມັນນັ້ນມີຝົນຮົ່ວບໍ່ ຫຼືວ່າຈັ່ງໃດ ຂີ້ມອດຂີ້ແມງ ແມງໄມ້ເຂົ້າໄປຢູ່ໃນ ເພາະວ່າຢູ່ນີ້ມັນສັດສາວາສິ່ງຫຼາຍ ຝົນກະຮຳ ຝົນກະຮົ່ວໃສ່ເນາະ. ບາງທີມັນ ຕໍ່ໄປອາດສັງກະສີຊິຊັອດ ກະຮົ່ວລົງມາໃສ່ໄຟ ອາດຊິຊັອດໄດ້. ຖືວ່າທາງບ່າວບົວ ຜູ້ໃຫຍ່ໃຈດີທາງບ່າວບົວມາສານທາງໄຟກະໂອເຄ ພີ່ນ້ອງເນາະ ຖືວ່າໄດ້ການ ພີ່ນ້ອງເອີຍ. ກະຕອບນີ້ກະອາດບໍ່ດົນ ພີ່ນ້ອງ ເພາະວ່າໄມ້ແຕ່ລະມອດເຈາະມອດແມງເນາະ ເພພັງ ພີ່ນ້ອງເອີຍ ຝົນຮົ່ວໃສ່ເນາະ ວ່າຊັ້ນຊະ. ອ່ະ ພີ່ນ້ອງ ຊົມບັນຍາກາດຂ້າງເທິງບາດນີ້ ບັກແດງ ແດງ ແດງ ໂອ້ ໝາກໍໄດ້. ບາດນີ້ມາເບິ່ງຂ້າງນີ້ ພີ່ນ້ອງເນາະ ບ້ານນາຍແກ້ວບໍ່ມີຄົນຢູ່ ພີ່ນ້ອງ ມື້ນີ້ເນາະ ຈັກໄປໃສ ບໍ່ເຫັນ ງຽບກິບເລີຍ ພີ່ນ້ອງເອີຍເນາະ. ບ້ານນາຍແກ້ວກໍໄດ້ ມື້ນີ້ສົງໄສໄປວຽກ ພີ່ນ້ອງເນາະ ເມືອຢາມບ້ານຢາມຊ່ອງບໍ່ ຫຼືວ່າຈັ່ງໃດເນາະ ຢ້ານເມືອຢາມບ້ານຢາມຊ່ອງບໍ່ ຫຼືວ່າຈັ່ງໃດ. ເມືອເຂົ້ານາທອງບໍ່ຈັກ ເຂົ້ານາທອງພຸ້ນແຫຼະ ພີ່ນ້ອງເນາະ. ບ້ານອ້າຍແກ້ວຢູ່ຄັ້ງທຳອິດພຸ້ນແຫຼະເນາະ ສົງໄສເມືອຈອບຍາດຕິພີ່ນ້ອງ ບາງເທື່ອກໍມີວຽກມີການ ພີ່ນ້ອງ ກ່ຽວເຂົ້າກ່ຽວນ້ຳເນາະ ກໍເປັນໄປໄດ້ ພີ່ນ້ອງເອີຍ. ຖືວ່າເນາະ ພີ່ນ້ອງ ທາງຄອບຄົວອ້າຍແກ້ວກໍຖືວ່າໂອເຄ ພີ່ນ້ອງເນາະ ຖືວ່າມາຮອດຝັ່ງເປັນທີ່ຮຽບຮ້ອຍ. ເອົ້າ ພີ່ນ້ອງເອີຍ ຍິນດີກັບຄອບຄົວອ້າຍແກ້ວຫຼາຍໆເນາະ. ຂອບໃຈທາງຜູ້ໃຫຍ່ໃຈດີ ແລະ ທີມງານເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ ທີ່ເອື້ອເຟືອແຜ່ ພີ່ນ້ອງ ໄດ້ສ້າງເຮືອນສ້າງບ້ານສຳເລັດເສັດສິ້ນເປັນທີ່ຮຽບຮ້ອຍ. ຕໍ່ຈາກໄປກໍມີແຕ່ຂຶ້ນກັບເຮົາເອງເນາະ ພີ່ນ້ອງ ກັບຕົວເອງເຮົາແດ່ ພີ່ນ້ອງເອີຍ ສ້າງສາພັດທະນາຄອບຄົວ ຫາຢູ່ຫາກິນ ພີ່ນ້ອງເອີຍ ຫາເງິນຫາຄຳເນາະ. ບໍ່ວ່າໃຜກໍຕາມ ພີ່ນ້ອງ ຈາກຜູ້ຫຼັກຜູ້ໃຫຍ່ເພິ່ນໄດ້ສະໜັບສະໜູນແລ້ວເນາະ ເພິ່ນປູທາງໃຫ້ຕໍ່ແຂ້ງຕໍ່ຂາ ວ່າຊັ້ນຊະເນາະ. ຖືວ່າທາງອ້າຍແກ້ວບໍ່ມີເຮືອນຢູ່ແຕ່ກີ້ນະ ກັບທາງເອື້ອຍວັນ ລູກໆຫຼານໆເພິ່ນນັ້ນແຫຼະ ແລ້ວກະປັດຈຸບັນນີ້ກໍຖືວ່າໄດ້ເຮືອນໄດ້ຊານ ພີ່ນ້ອງເນາະ. ບ່າວນ້ອຍກໍດີໃຈນຳ ພີ່ນ້ອງເນາະ ຍິນດີຫຼາຍໆ ເບິດສູ່ຄູ່ສູ່ຄົນ. ແຕ່ກີ້ມາຄັ້ງແລກໆກໍນອນໃນກະຕ໊ອບນີ້ແຫຼະ ພີ່ນ້ອງເນາະ ລາວກໍໄດ້ຢູ່ໃນບ້ານກະນອນໃນກະຕ໊ອບຮົ່ວ ຖ້າມັນຮົ່ວແຮງກໍເຂົ້າໄປນອນໃນສົ້ນຕະລ່າງຍາດຕິພີ່ນ້ອງ ພີ່ນ້ອງເອີຍ. ກໍຖືວ່າຜ່ານພົ້ນຄວາມທຸກຍາກມາໄດ້ລະດັບໜຶ່ງແລ້ວ ຕໍ່ໄປກໍມີແຕ່ວ່າບຸກເບີກເອົາເອງວ່າຊັ້ນຊະ ບາດນີ້ເນາະ ພີ່ນ້ອງເນາະ ຫາເງິນຫາຄຳ ບໍ່ວ່າໃຜກໍຕາມ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນນັ້ນແຫຼະ ຖ້າໄດ້ມີຕີນມີມືມີແຂ້ງແລ້ວກໍຫາຢູ່ຫາກິນແລ້ວບາດນີ້ເນາະ ຮັບຈ້າງກ່ຽວເຂົ້າກ່ຽວນ້ຳ ຍາມນີ້ກໍໄດ້ ຫາໜໍ່ໄມ້ໜໍ່ຕອກ ຫາກົບຫາຂຽດ ຫາປູຫາປາ ພີ່ນ້ອງເອີຍ ປະມານນັ້ນແຫຼະ ພີ່ນ້ອງ. ຊີວິດກໍບໍ່ມີຫຍັງຫຼາຍດອກ ພີ່ນ້ອງ ຊີວິດຄົນເຮົາເນາະ ກໍມີແຕ່ຫາຢູ່ຫາກິນ ຫຼາຍສິ່ງຫຼາຍຢ່າງ ພີ່ນ້ອງ ທີ່ມະນຸດເຮົາຍັງເຂົ້າບໍ່ເຖິງໃນຊີວິດປະຈຳວັນ ໃນຊີວິດຄວາມເປັນຈິງແລ້ວ ໂອ້ ຫຼາຍ ຊັບຊ້ອນຫຼາຍ ພີ່ນ້ອງເອີຍ ມະນຸດເຮົານີ້ເນາະ. ຖ້າວ່າປ່ອຍວາງໄດ້ ພີ່ນ້ອງເອີຍ ກໍຄົນເຮົາກໍມີຄວາມສຸກຫຼາຍ ວ່າຊັ້ນຊະເນາະ. ຖ້າຜູ້ໃດປ່ອຍວາງບໍ່ໄດ້ກໍຄວາມທຸກໃນໃຈ ມີຄວາມໂລບ ມີຈັ່ງຊັ້ນຈັ່ງຊີ້ ໂກດຫຼົງ ຫຼາຍສິ່ງຫຼາຍຢ່າງ ພີ່ນ້ອງເອີຍ. ຖ້າວ່າສຶກສາທຳມະນີ້ອາດຊິເຂົ້າໃຈໄດ້ ພີ່ນ້ອງ ກັບຊີວິດນີ້ເນາະ. ບ່າວນ້ອຍກໍພໍເຂົ້າໃຈຄ່າວໆ ພີ່ນ້ອງ ກັບຊີວິດນີ້ກໍໄດ້ເນາະ. ຖືວ່າໂອເຄໄດ໋ ພີ່ນ້ອງ ຖ້າຜູ້ໃດໄດ້ສຶກສາທຳມະນີ້ ຊີວິດຈະຢູ່ໃນນີ້ເບິດ. ຂໍອະນຸຍາດນຳພີ່ນ້ອງເວົ້າຄືແຕ່ຕີນຈົນສຸດຫົວພຸ້ນແຫຼະ ພີ່ນ້ອງເອີຍເນາະ. ເລື່ອງທຳມະນີ້ຄົບທຸກສິ່ງທຸກຢ່າງ ພີ່ນ້ອງເອີຍ ກໍປະມານນີ້ແຫຼະ ພີ່ນ້ອງເອີຍເນາະ. ພີ່ນ້ອງ ບາດນີ້ລົງມາເບິ່ງທາງຕາລ່າງເນາະ ຕູ້ອັນໃສ່ຂອງກິນເນາະ ຕູ້ໃສ່ເຄື່ອງໃສ່ຂອງ ປາແດກແປ້ງນົວ ພີ່ນ້ອງເນາະ. ຖືວ່າຖ້ວຍບ່ວງ ທາງນ້ອງອາເບີຍກໍໄດ້ລ້າງ ໄດ້ຜັດມາໄວ້ແລ້ວຮຽບຮ້ອຍເນາະ. ບ່າວນ້ອຍຄິດວ່າເນາະ ພີ່ນ້ອງ ໝໍ້ແຫ້ງໄຕກະໂປະນີ້ກະເ ຄືຊິບໍ່ມີຄົນມາຫຼອກ ມາເລັມດອກພີ່ນ້ອງເນາະ ບໍ່ມີຄົນລັກມາເລັມດອກ. ປະໄວ້ຢູ່ນອກນີ້ກໍດີຄືກັນພີ່ນ້ອງເນາະ. ເກີບທາງນ້ອງອາເບີຍເພິ່ນພີ່ນ້ອງ ມີຫວດ ມີຕິບເຂົ້າເນາະ ຢູ່ໃນນີ້ກໍໄດ້. ນີ້ກໍຖ່ານ ເຮືອນອ້າຍແກ້ວກະບໍ່ມີຄົນຢູ່ເນາະ ສົງໄສໄປວຽກ ໄປຮັບຈ້າງກ່ຽວເຂົ້າກ່ຽວນ້ຳບໍ່ຈັກພີ່ນ້ອງເນາະ. ຍັງແຕ່ໄກ່ພີ່ນ້ອງເອີຍເນາະ ໄກ່ຂັນອອກແອກອອກແອກຢູ່. ໂອ້ ໂຕນີ້ດຸດນະ ດຸດໜອງບໍ່ເນາະ ດຸດໜອງນ້ຳໄວ້. ເປັນເຄື່ອງປູກຂອງອັນທາງອ້າຍແກ້ວ ເອື້ອຍວັນເພິ່ນເນາະ. ປູກໄປ ເຄື່ອງປູກລາວກະ ລາວປູກໄວ້. ກໍກ້ວຍກໍເລີ່ມໃຫຍ່ແລ້ວເດ້ນີ້ເນາະ. ປູກໄປທາງອັນກົກບົວລະພາເນາະ. ແຕ່ກີ້ແຕ່ກ່ອນທາງອັນແລກໆ ພຸ້ນເນາະ ບ່າວນ້ອຍໄປຫວ່ານພີ່ນ້ອງເອີຍ. ໂຕເກີດງາມຄັກອີ່ຫຼີພີ່ນ້ອງ ຜັກບົວລະພາ. ໂອ້ ຕົ້ນບັກໃຫຍ່ເລີຍນະ. ອໍ ໂຕເປັນອຸ່ມ ແລ້ວກະທາງເອື້ອຍວັນກັບບ່າວນ້ອຍກໍໄດ້ປູກອັນຜັກ ອັນຫຍັງເກາະ ຜັກຫຍັງເນາະ ລືມແລ້ວ. ກະເພົາພີ່ນ້ອງ ກະເພົາແດງ. ໂອ້ ແຊບເດ້ພີ່ນ້ອງ ກະເພົາແດງນະ. ປ້າ ບ່າວນ້ອຍໄດ້ກິນຄັ້ງແລກເລີຍເດ້ນະ ກະເພົາແດງນະ. ປ້າ ໂຕພີ່ນ້ອງ ຜູ້ເປັນອຸ່ມເປັນອັນຫຍັງຄັກອີ່ຫຼີເນາະ. ບ່າວນ້ອຍເຄີຍກິນແຕ່ກະເພົາອັນບ້ານໆ ອັນໃບຂຽວໆ ມັນບໍ່ແດງຫັ້ນນະ ກະບໍ່ຫອມ ຫອມຢູ່ ຫອມຄົນລະແນວຫັ້ນນະ ແຕ່ວ່າໂຕນີ້ຫອມຄັກອີ່ຫຼີເດ້ພີ່ນ້ອງເອີຍ ຫອມແສດໆເລີຍ ວ່າຄັກວ່າຊັ້ນຊະ. ຫົວສີກອກສີໄຄເນາະ ກົບຂອງມະເຂືອພີ່ນ້ອງ ແລ້ວກໍປູກພວກໝາກແຕງ ໝາກຫຸ່ງ ມີຫຼາຍໆຢ່າງລະປູກກໍໄດ້. ທາງນີ້ກໍເນາະ ໄດ້ດຸດໄມ້ ກົກໄມ້ກົກຕອກລົງແລ້ວ. ອັນນີ້ກໍຈະເປັນທໍ່ອັນນະ ທໍ່ທາງອັນຜູ້ໃຫຍ່ໃຈດີເນາະ ເພິ່ນມາອັນເຮັດໃຫ້ອັນນັ້ນເດ້ພີ່ນ້ອງ ໃຫ້ທັງສອງຝັ່ງພີ່ນ້ອງເນາະ ໃຫ້ທັງອ້າຍແກ້ວບໍ ແລ້ວກະເຮືອນອາເບີຍພີ່ນ້ອງເນາະ. ທາງເຮືອນອາເບີຍນີ້ໄດ້ບໍ່ໃຫ້ມັນກັນ ບໍ່ໃຫ້ມັນເຈື່ອນ ໃນກັນສາດກັນເຈື່ອນເນາະ ເພາະວ່ານ້ຳມັນໄຫຼມາຕົງກາງເດ້ພີ່ນ້ອງ ມັນຈະລຸທະລຸເບິດເລີຍນຳອັນນີ້ເນາະ. ແລ້ວບາດນີ້ກະທາງຜູ້ໃຫຍ່ ແລ້ວກະທາງທີມງານ ທາງອັນບ່າວສັນຍາເນາະ ມາເຮັດອັນທໍ່ນີ້ເນາະພີ່ນ້ອງເນາະ. ບ່າວສັນຍາມາເຮັດ ແລ້ວກະບ່າວນ້ອຍກະມາເບິ່ງເພິ່ນເຮັດພີ່ນ້ອງເນາະ. ມາຊ່ອຍຜູ້ລະເລັກລະນ້ອຍຫັ້ນແຫຼະພີ່ນ້ອງເອີຍ. ແລ້ວກະເຮັດບ່ອນນັ້ນ ບ່ອນນ້ຳໂຕນເນາະ ມັນກະຈະບໍ່ເຊາະ ເພາະວ່າເຮັດກັນເຊາະກັນເຈື່ອນ. ແຕ່ຂະໜາດນີ້ຍັງຢາກເຈື່ອນທາງໜ້າເນາະພີ່ນ້ອງ ກະເຊີແລ້ວຊິບໍ່ເຮັດ ຍັງຊິໂກນກວ່າເກົ່າ. ຖືວ່າໂອເຄພີ່ນ້ອງເນາະ ເປັນເລື່ອງໄດ້ການ ມັນກະໂຍອັນກັນໄປສັກພັກ ໄດ້ກັນອັນກັນເຊາະກັນເຈື່ອນລະດັບໜຶ່ງແລ້ວພີ່ນ້ອງເນາະ. ຖືວ່າປອດໄພໄປຂັ້ນຕົ້ນໜຶ່ງພີ່ນ້ອງເອີຍ. ພີ່ນ້ອງເນາະ ກະມື້ນີ້ກະທາງນ້ອງບ່າວນ້ອຍກະມາອັບເດດເລື່ອງລາວຂອງນ້ອງອາເບີຍເພິ່ນ ກະຖ້າມີເວລາບ່າວນ້ອຍກະຊິໂທອັບເດດເພິ່ນເນາະ ເພາະວ່າເພິ່ນຊິເຮັດຫ້ອງນອນຫ້ອງຢູ່ແລ້ວເນາະ. ຕໍ່ໄປກໍອາດຊິເລີ່ມເຂົ້າສູ່ຂະບວນການທົດລອງທົດສອບເຮັດການເຮັດວຽກແລ້ວບາດນີ້ເນາະ. ຕອນນີ້ກໍຖືວ່າຍັງກົບດັນໄປແບບວ່າປັບສະພາບແວດລ້ອມກ່ອນວ່າຊັ້ນຊະພີ່ນ້ອງເນາະ. ກະເບິ່ງກັນໄປຍາວໆຫັ້ນແຫຼະພີ່ນ້ອງເນາະ. ບ່າວນ້ອຍກໍບໍ່ສາມາດຕັດສິນໄດ້ ທາງນ້ອງອາເບີຍເພິ່ນວ່າຊິຢູ່ໄດ້ຫຼືບໍ່ໄດ້ ຊິເປັນຫຼືບໍ່ເປັນ ອະນາຄົດກໍອາດຊິດີ ຖ້າດີຫຼືບໍ່ດີກໍແລ້ວແຕ່ເວນແຕ່ກຳນ້ອງ ຂຶ້ນກັບໂຕນ້ອງເອງເນາະ ບໍ່ຂຶ້ນກັບທາງທີມງານເດ້ພີ່ນ້ອງ ບໍ່ຂຶ້ນກັບບ່າວນ້ອຍເດ້. ອັນນີ້ຊີວິດນີ້ມັນຂຶ້ນກັບນ້ອງອາເບີຍເອງເດ້ພີ່ນ້ອງເນາະ. ແຕ່ກໍຄອຍອົບຮົມກັນນັ້ນແຫຼະພີ່ນ້ອງເນາະ ທັງຜູ້ໃຫຍ່ແດ່ ແລະ ທັງບ່າວນ້ອຍແດ່ ທີ່ຢູ່ເບື້ອງຫຼັງນ້ອງອາເບີຍເພິ່ນວ່າຊັ້ນຊະເນາະ. ກໍພຸ້ນແຫຼະ ບ່າວນ້ອຍກໍຊິເຂົ້າໄປອັນອັບເດດທາງອ້າຍດອນລະ ສອງແມ່ລູກເພິ່ນເນາະ. ກໍມີໂອກາດກໍຊິເຂົ້າໄປເບິ່ງເຮືອນຊານບ້ານຊ່ອງນ້ອງຕຸ້ຍເພິ່ນພີ່ນ້ອງເນາະ. ກໍຊິທະຍອຍທະຍອຍໄປເລື້ອຍໆ ພີ່ນ້ອງເນາະ. ໂອເຄພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.